າກໍມີໂຮມຟາມປູກຜັກສະຫຼັດໃນກ່ອງໂຟມນີ້ເນາະ ນ້ຳໜັກຈະດີທໍ່ກັບໃນປູກໃນດິນບໍ່ເນາະ ມາເບິ່ງກັນເລີຍເນາະ ແລ້ວຫົວຈະໃຫຍ່ບໍ່. ເຄີຍປູກຜັກໃນດິນເນາະ ຢູ່ດິນ ແລ້ວກໍມາສົມທຽບເບິ່ງກັບການປູກໃນກ່ອງໂຟມແບບນີ້. ການປູກແບບນີ້ກໍຄ່ອນຂ້າງຈະຫົວໃຫຍ່ຄືກັນເນາະ ໄດ້ນ້ຳໜັກດີ. ຜັກນີ້ຈະໃຫຍ່ໄດ້ກວ່ານີ້ອີກເນາະ ຖ້າວ່າອາກາດເຢັນກວ່ານີ້. ອັນນີ້ມັນອາກາດມັນຍັງຮ້ອນຢູ່ເນາະ ຜັກກໍເລີຍບໍ່ໃຫຍ່ດີປານໃດ. ເຮົາສາມາດປູກຜັກໄດ້ຫຼາຍໆຢ່າງເນາະ ມີຜັກກິນຕະຫຼອດເລີຍ. ຕົວນີ້ເປັນຜັກກາດກວາງຕຸ້ງເບບີ້ກ້ານຂາວເນາະ. ໃນຊ່ວງລະດູຝົນນີ້ເນາະ ຕົ້ນມັນຈະບໍ່ອວບໃຫຍ່ປານໃດ ແຕ່ທີ່ຈິງໃຫ້ມັນຕົ້ນງາມໆ ມັນເກັບກິນໄປແລ້ວເນາະ. ອັນນີ້ມັນເຫຼືອແຕ່ຕົ້ນນ້ອຍໆເນາະ ແຕ່ວ່າກໍຖືວ່າໂອເຄຢູ່ເນາະ ໃນສຳລັບການປູກໃນກ່ອງໂຟມ. ສຳລັບແມ່ເສີມແລ້ວເນາະ ເປັນຄັ້ງແລກເລີຍເນາະ ທີ່ວ່າມາຮຽນປູກຜັກໄຮໂດຣໂປນິກ ລະບົບນ້ຳນິ່ງໃນກ່ອງໂຟມແບບນີ້ເນາະ. ແຕ່ວ່າເຮົາກໍໄດ້ຄວາມຮູ້ຈາກຫຼາຍໆຄົນທີ່ເພິ່ນເຮັດມາກ່ອນເນາະ ເພິ່ນເອົາລົງຄລິບວິດີໂອນີ້ ເຮົາກໍເຂົ້າໄປເບິ່ງເນາະ ເຂົ້າໄປສອບຖາມ ເພິ່ນກໍໃຫ້ຄວາມຮູ້ມາເນາະ ໃຫ້ຄຳແນະນຳມາ. ແມ່ເສີມກໍມາປັບໃສ່ກັບສິ່ງທີ່ເຮົາປູກເອງຕົວຈິງເນາະ ແລ້ວກໍໄດ້ຜົນເນາະ. ສຳລັບຄັ້ງແລກກໍຖືວ່າດີໃຈຫຼາຍເນາະ ສຳລັບການປູກຜັກແບບນີ້. ເຮົາມາເບິ່ງນ້ຳໜັກຜັກເນາະ ວ່າໄດ້ຫຼາຍບໍ່. ສຳລັບຜັກສະຫຼັດເນາະ ໜຶ່ງກ່ອງແປດຕົ້ນເນາະ ໄດ້ 1 ກິໂລ. ສຳລັບຜັກກາດກວາງຕຸ້ງເບບີ້ນີ້ເນາະ ມັນຈະເປັນຕົ້ນນ້ອຍເນາະ ຕົ້ນໃຫຍ່ເຮົາຕັດກິນໄປແລ້ວ ແລ້ວເຮົາບໍ່ໄດ້ສັ່ງເນາະ. ອັນນີ້ໜຶ່ງກ່ອງເນາະ ໄດ້ປະມານ 9 ຂີດ ກໍຖືວ່າຄຸ້ມຄ່າຢູ່ເນາະ. ແມ່ເສີມຈະມາອັບເດດອີກເນາະ ວ່າການປູກຜັກຫັ້ນເປັນຈັ່ງໃດແລ້ວ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ. ຝາກກົດໄລກົດແຊດີເດີ. ຂອບໃຈຫຼາຍ.